ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈັກຢູ່ໃສກໍບໍ່ຮູ້, ມັນເປັນໜອງນ້ຳ ເຊິ່ງກໍມີປາຫຼາຍ. ດຽວເຮົາຊິພາໄປເບິ່ງ ເພື່ອບໍ່ເປັນການເສຍເວລາ. ໄປເບິ່ງກັນເລີຍເນາະທ່ານຜູ້ຊົມ. ປາທ່ານຜູ້ຊົມ ປາ. ຂີ້ຕົວະ ບໍ່ມີດອກ. ຫວ່ານແຫບໍ່ແຕກຊ້ຳ. ໄປ ມື້ນີ້ເຮົາກໍຊອກສະບຽງອາຫານ ເພາະວ່າຍົນຢູ່ນີ້ຕົກຫຼາຍ. ດຽວເຮົາກໍຊິມາຊອກອາຫານເນາະ. ດຽວເຮົາຊິໄປຫາອີ່ຫຍັງທີ່ມັນເປັນສະບຽງ ແລ້ວໄປຮັບຊົມກັນໄດ້. ພາໄປມົວເດີ ບອກໄປວຽງ. ບັດນີ້ເຮົາຊິເກັບເອົາຟືນກ່ອນ ເທື່ອດັງໄຟມັນຊິມືດແລ້ວ. ດຽວເຮົາຊິເກັບຟືນກ່ອນ ເພື່ອບໍ່ເປັນການເສຍເວລາ. ເກັບ ອຳ. ເຮົາຊິແຍກກັນເນາະ ແຍກກັນເກັບຟືນ. ບັກທາງຫຼັງມັນຫົວຫຍັງ ຜົມກໍບໍ່ຮູ້. ມື້ນີ້ເຮົາກໍຊິມາຜະຈົນໄພຢູ່ທີ່ປ່າອິນເດຍ ອິນເດຍໃນຕຳນານເນາະ ເຊິ່ງເຂົາວ່າມີຍົນຕົກ ເຮັດໃຫ້ມີສະບຽງອັນລ້ຳຄ່າເນາະ. ເຮົາກໍຊິໄປເອົາກັນເລີຍ ເຊິ່ງມີໄວໆ. ໄປເອົາທ່ານຜູ້ຊົມ. ດຽວ ກ່ອນອື່ນເຮົາຕ້ອງເກັບຟືນກ່ອນເນາະ ບໍ່ຊັ້ນດັງໄຟບໍ່ໄດ້. ເຫັນແລ້ວທ່ານຜູ້ຊົມ ອັນໜຶ່ງ. ຊອກໄປເນາະທ່ານຜູ້ຊົມ. ຮູ້ສຶກວ່າທາງຂອງເຮົານີ້ມັນຊິທຸເລັກທຸລັງຫຼາຍເນາະ. ຈີນາຍທ່ານຜູ້ຊົມ ຈີນາຍ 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 ຈີນາຍ. ໂອ້ ເຫັນແລ້ວ ນີ້ຄືຈີນາຍ ນີ້ ຈີໄມ້. ບໍ່ເຫັນດອກຈີນາຍ ມັນຫາຍາກ. ໄປ ເກັບຟືນເສຍເວລາ. ໄປ ເກັບຟືນ ມັນຍາກຟືນ. ໂອ້ ທ່ານຜູ້ຊົມ ຊອງຂະໜົມ. ຮູ້ສຶກວ່າ ເອົ້າ ທ່ານຜູ້ຊົມ ຊອງຂະໜົມ ຊອງແຟັບ. ຮູ້ສຶກວ່າປ່າແຖວນີ້ ຮູ້ສຶກວ່າຈະມີວິວງາມຫຼາຍເນາະ. ປ່າອິນເດຍໃນຕຳນານ. ສະບາຍເນາະ. ໄປ ເກັບຟືນຕໍ່ເນາະ ເກັບຟືນ. ອຸ້ຍ ຢູ່ນີ້ບັກຫຼາຍໆ. ງູທ່ານຜູ້ຊົມ ງູ ງູ ງູທ່ານຜູ້ຊົມ ງູ ມັນຕາຍແລ້ວ. ຮູ້ສຶກວ່າໄມ້ກ້ານນີ້ມັນຊິມີໜາມເນາະທ່ານຜູ້ຊົມ. ຈັບຍາກ ຖິ້ມມັນຊະ. ຊອກເກັບອັນໃໝ່ເນາະ. ຟືນເຕັມມືແລ້ວ. ທ່ານຜູ້ຊົມ ເພື່ອເກັບຟືນໄວ້ ເອົາຊີວິດລອດຕອນແລງນີ້ ຖ້າບໍ່ມີໄຟ ຕາຍຊິບຫາຍໂລດ. ໂອ້ຍ ຄ້ານເກັບເລີຍ ໄປ ເກັບໄດ້ແລ້ວຟືນ. ມັນຍ່າງມາແລ້ວ ໄດ້ແລ້ວເນາະທ່ານຜູ້ຊົມ. ໄປ ນຳມາຕະກ້ອງ. ເຮົາເກັບຟືນແລ້ວເລີຍເນາະ ຕອນນີ້ເຮົາຈະໄປຊອກຫາຜັກເນາະ. ມັນມີອາຫານຫຼາຍຢ່າງ ເຊັ່ນ ແມງໄມ້ເນາະ ອັນກະຄືວ່າ ຈີນາຍ ທີ່ແນວຊັງສຸດກະຄືແມງມຸມຫັ້ນແຫຼະ ມີຈີນາຍ ຈີໂລ ຈີໜໍ່ ຈີກຽມ ຈີຫຍັງ ກິນໄດ້ເບິດ ກິນເຈຍ. ຊິໄປກ້າກິນເນາະ ບໍ່ແມ່ນໄວຣັສໂຄໂຣນາ. ພາກັນຮັກສາສຸຂະພາບດີໆເດີທ່ານຜູ້ຊົມ ເພາະວ່າໄວຣັສໂຄໂຣນາມາຈາກປະເທດຈີນ ເມືອງໝູ່ຮັນ ໝູ່ຮັນ ໝູ່ຮັນເນາະ ໝູປີ້ງໝູ່ຮັນ. ເຮົາກໍເປັນຫ່ວງທ່ານຜູ້ຊົມເນາະ ບາດນີ້ໃຫ້ທ່ານຜູ້ຊົມຊື້ຜ້າແພປິດປາກມາປົກປາກຕົວເອງເນາະ ຊຶ່ງເຮົາກໍບໍ່ໃສ່ຍ້ອນຫຍັງຮູ້ ກະວ່າມາເຮັດຄລິບນີ້ໃຫ້ພວກທ່ານເບິ່ງ. ຍ້ອນເຮົາມີເກີບບູດເນາະ ເອົາໄວ້ປ້ອງກັນເນາະ ເກີບບູດ. ແຕ່ເສຍດາຍເນາະ ໃສ່ບໍ່ໄດ້ ຕີນເຮົາໃຫຍ່ໂພດ. ໄປ ແມ່ນໃຜເລັ່ງລົດວະຢູ່ຫັ້ນ? ເຟີຣາຣີສີແດງ. ເກີນ ເກີນ ຕາກ້ອງ. ມື້ໜ້າໄປປ່າແລ້ວຊິເຮັດຄລິບປຸກເຮືອນໃຫ້ເບິ່ງ ປຸກດ້ວຍມືຕົວເອງ ແລ້ວກໍກ້ອນຫີນ ເຫັນເຂົາເຈົ້າເຮັດຢູ່. ດຽວຊິພາເຮັດໃຫ້ເບິ່ງ ຄອມເມັນມາກ່ອນແລ້ວຊິເຮັດໃຫ້ເບິ່ງ ທ່ານຜູ້ຊົມ. ທ່ານຜູ້ຊົມ ໝໍ້ກັບມີດ. ເອົາ ແລ່ນກາຍເສີຍ ບໍ່ເບິ່ງໝໍ້ ເສື້ອໃຜວະ? ຈັງຫວະນີ້ເນາະ ມັນກໍເຈີເສື້ອ ມີຟືນແລ້ວ ໝໍ້ ຈອງ ຈອງ ມີດ ແລ້ວກໍເສື້ອເນາະ ແລ້ວກໍໝໍ້. ເຮົາໃສ່ຊະ ເຮົາບໍ່ຢາກໂຊຊິກແພັກເທົ່າໃດ. ເຮົາຊິເອົາກ້ອນຫີນມາຕີເຮັດເປັນໄຟ. ດຽວຊິໄປຊອກກ້ອນຫີນມາຕີເລີຍ. ໄປທ່ານຜູ້ຊົມ. ດຽວ ຂັ້ນຕອນທຳອິດ ເຮົາຕ້ອງໄປຕອງນ້ຳຢູ່ທະເລແອຟຣິກາໃຕ້ກ່ອນ. ໄປທ່ານຜູ້ຊົມ ດຽວຊິພາໄປເບິ່ງ. ເຮົາແບກເກົາເນາະ ມື້ນີ້ເຮົາກໍມາຊອກເກັບເນາະ ອາຫານທີ່ເກັບໄດ້ໃນປ່າອິນເດຍໃນຕຳນານເນາະ. ຮູ້ສຶກວ່າດຽວນີ້ເຮົາເກັບຟືນໄດ້ຫຼາຍເຕີບແລ້ວເນາະ ກຳລັງຊິທຳການກໍ່ໄຟເນາະ ເພື່ອເຮັດອາຫານໃຫ້ທ່ານຜູ້ຊົມເບິ່ງ ແລ້ວກໍກິນນຳກັນເນາະ. ຮູ້ສຶກວ່າເຮົາຈະເມື່ອຍໆໜ້ອຍໜຶ່ງເນາະ ແຕ່ເຮົາກໍອົດທົນເນາະ ເພື່ອທ່ານຜູ້ຊົມ. ມາກໍ່ໄຟກັນເລີຍ. ທ່ານຜູ້ຊົມ ໄປຕອງນ້ຳມາຮຽບຮ້ອຍ ໄປຕອງນ້ຳມາຮຽບຮ້ອຍແລ້ວ. ທະເລແອຟຣິກາໃຕ້ຢູ່ຫັ້ນ. ດຽວບັດນີ້ຊິດັງໄຟແລ້ວກໍຕົ້ມ ໄປຮັບຊົມກັນເລີຍ ຫຼືບໍ່ກໍເຕະປີ້ງ ເພື່ອເຮົາຊິລ່າຫາກິນຕອນແລງ. ເຮົາກໍເລີຍຈັບພ້າໄປນຳ ໄປນຳມາຕາກ້ອງ ເຮົາຊິຊອກອາຫານແຖວນີ້ແຫຼະ. ໂອ້ ກະເປົາທ່ານຜູ້ຊົມ ຢູ່ຫັ້ນ. ກະເປົາໃຜວະ? ເຮີ້ຍ ມັນມີສຽງຫົງຢາງນຳທ່ານຜູ້ຊົມ. ເຮີ້ຍ ທ່ານຜູ້ຊົມ ມີໄວ້ ມີສີ່ໂຫທ່ານຜູ້ຊົມ. ນີ້ ບັກແດ່ເອົາມາຖິ້ມຢູ່ນີ້ ທີ່ເຫຼືອເອົາໄປໄວ້ກ່ອນເນາະ ເທື່ອມີເງິນລົງທຶນເຮັດຄລິບຕໍ່. ກໍ່ໄຟເນາະ. ໂອ້ ມື້ນີ້ຫາກິນງ່າຍເວີຍ. ມື້ນີ້ເຮົາມີກາໄຟພົກຕູ້ມາ ເພື່ອບໍ່ລຳບາກ ເພາະເຮົາເປັນນັກພົກກາໄຟເນາະ. ນັກພົກກາໄຟ. ໂອ້ ໂຊກດີຂະໜາດທ່ານຜູ້ຊົມ ມີໄວ້ສີ່ຫໍ່ ເອົາໄວ້ຕົ້ມ ແລ້ວກໍກິນບັດນະ. ໄປ ໄປຮັບຊົມກັນ. ທ່ານຜູ້ຊົມ ມັນດັງໄຟບໍ່ເປັນ. ດັງໄດ້ແລ້ວເນາະ. ມັນກຳລັງໄໝ້ທ່ານຜູ້ຊົມ. ບາດນັ້ນເຮົາກໍຖ້າບາດນີ້ ປະມານມື້ອື່ນຈຶ່ງແລ້ວທ່ານຜູ້ຊົມ. ເຟືອງ ໄປໃສ່ມັນກ່ອນ ຄ່ອຍໆເດີທ່ານຜູ້ຊົມ. ບັດນີ້ເຮົາກໍໄປຫາຟືນມາອີກ ມາຊິດັບ ຟືນອອກມາໜ້ອຍໂພດ. ປັງ! ເຮົາກໍຊອກອາວຸດເຫັນເນາະ ເພື່ອປົກປ້ອງຕົນເອງຈາກສັດຮ້າຍ ຢ່າງເຊັ່ນ ເຮີ້ຍ ອັນນີ້ໝູ່ເຮົາເນາະ ຫຼົງ ບໍ່ແມ່ນລີງເດ້ເວີຍ. ໃນຕອນກາງຄືນເນາະ ໃນປ່າອິນເດຍ ໃນຕຳນານຂອງເຮົານີ້ ມັນມີປ່າ ເອີຍ ບໍ່ແມ່ນ ມັນມີສັດປະຫຼາດເນາະ ເຊິ່ງເຮົາກໍບໍ່ຮູ້ວ່າມັນໜ້າຕາເປັນຈັ່ງໃດເນາະ. ສັດປະຫຼາດໂຄໂຣນາ. ແຕ່ມັນກໍບໍ່ຫຼໍ່ຕໍ່ເຮົາດອກເນາະ. ໂອ້ຍ ສະນັ້ນ ໃຜທີ່ຈະມາປ່າອິນເດຍໃນຕຳນານນີ້ຕ້ອງມີອາວຸດເນາະ ຢ່າງເຊັ່ນ ດາບເອັກຄາລິເບີເນາະ ທີ່ເຮົາຫາກໍໄປເກັບມາເມື່ອກີ້ນີ້ເນາະ. ມຶງຊອກກ້ອນຫີນຊ່ວຍກູ ມຶງໄປອະທິບາຍອາວຸດຫຍັງ? ຂໍໂທດ. ມາຊອກກ້ອນຫີນຊ່ວຍກູ. ເຮົາຊິຕັ້ງໝໍ້ເນາະ ໄປຫາໝາກຫີນກ່ອນ ປິດກ່ອນ ຕາກ້ອງ. ອ່ະ ພໍກິນແລງໄດ້ ຈູດມາເລີຍທ່ານຜູ້ຊົມ. ເອົາ ເອົາໝາກຫີນມາຢອງອີ່ໝີ ເອົາໝາກຫີນມາຢອງໃສ່ອີກ. ເອີ ໃສ່ໄໝ? ເຮັດຈັ່ງໃດ? ອ້າວ ໂອ້ຍ ກໍ່ກັນສູງແທ້. ເຜົາໝາກຂີ້ຫີນ ທ່ານຜູ້ຊົມ. ຮ້ານແສງສີ ຢູ່ໃກ້ປ່າອາເມຊອນ. ໂອ້ ທ່ານຜູ້ຊົມ ກູຢຽບຂີ້ງົວ. ມັນອາດຈະບໍ່ແມ່ນຂີ້ງົວກໍໄດ້ເນາະ ເທື່ອມັນກໍເປັນ ມັນມີງົວ ຂີ້ຂອງສັດປະຫຼາດເນາະ. ທ່ານຜູ້ຊົມ ສັງເກດບໍ່ ມີຮ້ານແສງສີຢູ່ນີ້. ຮ້ານແສງສີ ທ່ານຜູ້ຊົມອາດຈະບໍ່ຮູ້ເດ້. ຕາກ້ອງຍ່ຽວ ທ່ານຜູ້ຊົມ. ເອົາໄມ້ມາໂລມາຈີ່ ຫຍັງ? ເຂົາໄດ້ຍິນແລ້ວ ກູຕາຍແທ້ແມ່ຍ້ອຍ. ທ່ານຜູ້ຊົມ ບັດນີ້ເຮົາມີໝີ່ໄວໆແລ້ວ ເຮົາຊິເຮັດເປັນຂັ້ນຕອນການ ເອົາໂຕລອດນະ ກິນໝີ່ ຫຼືວ່າເອົາໂຕລອດ. ດຽວຊິພາໄປລ້າງໝໍ້ກ່ອນ ບັດນັ້ນແລ້ວຈຶ່ງຊິຕົ້ມ. ມາ ເຮົາກໍມີໝໍ້ກະທະ ແລ້ວກໍໝີ່ສີ່ຫໍ່. ເອົາ ລ້າງ ລ້າງ ເອີ ແລ້ວ ຕັ້ງໝໍ້ ຕັ້ງໝໍ້. ໂອ້ຍ ສັດ ໂອ້ຍ ໃຫ້ມັນຮ້ອນກ່ອນເນາະ. ດຽວ ໃສ່ນ້ຳ ມາຖ່າຍພີ້ ຕາກ້ອງ ມາຖ່າຍພີ້. ພໍແລ້ວ ດຽວບຶດບໍ່ໄດ້ກິນນ້ຳ. ຖ້າໃຫ້ນ້ຳເດືອດ ແລ້ວກະເອົາໝີ່ໃສ່ ເຂົ້າໃຈບໍ່ທ່ານຜູ້ຊົມ? ຈື່ໄວ້ເດີ ກ່ອນຈະເຮັດອັນກິນ ເຮົາຕ້ອງເອົາໝໍ້ກະທະໃສ່ກ່ອນ ກ່ອນຕົ້ມ ແລ້ວເຮົາກໍເອົານ້ຳໃສ່. ເດັກດີ ເດັກດີ. ຄົນນ້ຳ ຕາກ້ອງມາເບິ່ງໝໍ້ກ່ອນ. ຄັບ ຄົນນ້ຳ ລໍໃຫ້ເດືອດ ຖ້າໃຫ້ມັນເດືອດ ແລ້ວກະໃສ່ໝີ່ໄວໆລົງໄປ ທ່ານຜູ້ຊົມ. ເຈັບຄໍ. ເຮົາກໍມາແກະໝີ່ໄວໆຖ້າກັນເລີຍ. ແກະໄວ້ສ່ຳນີ້ພໍ. ດຽວເຮົາ ກິນເຂົ້າ ດຽວເຮົາຈະໄປເຫຼົາໄມ້ທູມາປະໄວ້ເລີຍ. ໄປ. ນີ້ ໄປເຫຼົາ ແກະໝີ່ ແລ້ວກໍວາງໃຫ້ເປັນລະບຽບ. ຜັກບໍ່ມີ. ເຮົາ ເຮົາມີແຕ່ໝີ່ໄວໆກັບຜົງແປ້ງນົວ ຄົນໄທເຂົາເອີ້ນວ່າຜົງຊູລົດ. ບໍ່ຢາກເວົ້າຊ້າປານໃດ ຂີ້ຄ້ານເວົ້າ. ດຽວທ່ານຜູ້ຊົມຊິວ່າ ມຶງເປັນບ້າ ເວົ້າໄວເວົ້າຊ້າ ເຂົາຊິວ່າ ເອີ ບັກຫ່ານີ້ນ້ອຍ. ທ່ານຜູ້ຊົມ ຖ້າໃຫ້ນ້ຳເດືອດ ໃສ່ນ້ຳອີກກ່ອນ. ນ້ຳມັນແຫ້ງລົງ ແຫ້ງລົງ ແລ້ວມັນຊິເປັນກ້ອນເມກ. ເຮົາເປັນຜູ້ຜະລິດກ້ອນເມກ. ຫັກຟືນ ແລ້ວກໍເອົາເຄື່ອງປຸງໃສ່ກ່ອນເດີ. ເອົາມາ ເອົາມາ. ໂອ້ຍ ມັນຫັກທຸກຄົນ ເຈັບຫົວເຂົ່າ. ແມ່ງຢຽບຂີ້ງົວອີກນະພໍ່ຂ້ອຍ. ຊ່າງເກັ່ງນະ ສາຍເຄື່ອງ. ທ່ານຜູ້ຊົມ ມັນເຮັດແລັບ ນີ້ ໂອ້ ມັນເກັ່ງນະທ່ານຜູ້ຊົມ. ທ່ານຜູ້ຊົມ ເອົາໃສ່ ໃສ່ຟືນ. ສ່ວນເຮົາ ໃຫ້ມັນ ຫາຟືນ. ຜູ້ຊົມ ຕອນນີ້ມັນກະມືດຫຼາຍ ແຕ່ເຮົາກໍຊິໄປຫາແບບແນວແຈ້ງໆ ແລ້ວມັນຊິສາດເຮົານະ. ເຂົາເອີ້ນວ່າອີ່ຫຍັງວະ ສະປອດໄລ້ນະ. ດຽວໄປຊອກເລີຍທ່ານຜູ້ຊົມ. ໂອ້ຍ ທ່ານຜູ້ຊົມ ເດ້ ກູເຫັນແລ້ວ ສະປອດໄລ້. ກາງ ຕອນນັ້ນແລ້ວກໍເປີດ. ໄອຄິວ ຊອກເອົາ. ໃສ່ເຄື່ອງປຸງ. ໂອ້ຍ ຊິມ. ໃສ່ແປ້ງນົວ. ແກະຍາກແທ້ວະ. ແລະກະໃສ່ຕໍ່ ໃສ່ເຄື່ອງປຸງ ເຄື່ອງປຸງ. ຄົນໃຫ້ເຂົ້າກັນ ແລ້ວກະນ້ຳມັນ. ຄົນໃຫ້ເຂົ້າກັນ. ສ່ຽວ ຊີມດູ. ຊີມໂລດ. ມາ ແລະກະຊີມ. ແຊບ. ບໍ່ແມ່ນອະລ່ອຍເດ້ ບໍ່ແມ່ນເດ້ ອັນນີ້ມັນເປັນພາສາໄທ ວ່າຊິເວົ້າຢູ່ ເວົ້າບໍ່ໄດ້. ເພາະວ່າເຮົາເປັນແບັກເກົາເນາະ ບໍ່ມີສັບໄທ. ແມ່ນ. ເຮີ້ຍ ແບັກເກົາບໍ່ມີສັບໄທເນາະ ມີແຕ່ສັບລາວ. ເອີຍ ແລ້ວບອກໃຫ້ເຂົາຢຽບ. ເອົາແມ ຖ່າຍແລ້ວວ່າ ໃສ່ໝີ່ອີກຫໍ່ໜຶ່ງ. ໜ້າຊິເອົາໄຂ່ມັນ. ອັນນີ້ກໍຄືຄລິບການເອົາຊີວິດລອດແບບກ່ອນ. ໃສ່ ຍັງເຫຼືອແປ້ງນົວກັບນ້ຳມັນໝູ. ນ້ຳມັນໝູ. ແຊບ. ແຊບທ່ານຜູ້ຊົມ. ຮູ້ສຶກວ່າໄຟມັນຊິດັບແລ້ວເນາະ. ຍຸງບໍ່ມີນະ. ຮູ້ສຶກວ່າໄຟມັນຊິດັບແລ້ວ. ທ່ານຜູ້ຊົມ ຮູ້ສຶກວ່າມີຍຸງໃກ້ໆເຮົາ ດຽວເຮົາຊິອູດຍຸງມາ. ບໍ່ແມ່ນ ບໍ່ໄດ້ຕົດໃສ່ ເຮົາຕ້ອງຈູດເຟືອງແລ້ວກະ ເພື່ອໄລ່ຍຸງຢູ່ແຖວນີ້ ເອົາໄປໃສ່ໂລດ. ເຮົາຕ້ອງຈູດ. ແຕ່ວ່າບໍ່ມີໄມ້ຖູ່ ເຮັດຈັ່ງໃດວະ? ໄປຊອກໄມ້ຖູ່ ຊອກໄມ້ຖູ່. ໂອ້ ເຮົາລືມ ເຮົາເອົາໂຄມມາຕິດໂຕນຳ ຊຶ່ງເຮົາກໍຊິໄປຊອກກ່ອນ ມີຄົນລັກໄປເຊື່ອງ. ໄປ. ຜູ້ຊົມ ໄປ ໄປຫາຟືນ. ໝໍ້ໝີ່ເອົາປະໄວ້ນີ້ເນາະ ບໍ່ມີໃຜມາກິນດອກ ມີແຕ່ເຮົາສາມຄົນ ເຮີ້ຍ ສອງຄົນ. ເຮົາຢ້ານໝີ່ຂວ້ຳນະທ່ານຜູ້ຊົມ ເບິ່ງໝໍ້ນີ້ແມ. ບັດນີ້ມັນກະມືດແລ້ວ ເຮົາຊິເຮັດການຕັດໄມ້ຖູ່ແລ້ວໄປກິນໝີ່ຢູ່ໝໍ້. ມາ ຕັດເລີຍ ໜຶ່ງ ສອງ ມີດເຂົ້າເນາະ. ຊົມ ໄດ້ກ້ານໜຶ່ງແລ້ວ ອີກກ້ານໜຶ່ງບໍ່ເຫັນ. ແລ້ວບັດນີ້ເຮົາກໍຊິມາທຳການເຫຼົາເນາະບັດນີ້. ຮູ້ສຶກວ່າຕົ້ນນີ້ມັນຈະມີໜາມເນາະ. ຕົ້ນຢູຄາລິບຕັດ. ໜ້າຊົມໄມ້ຖູ່ໄປທີ່ເຮືອນເລີຍ ສະດວກ. ມາທ່ານຜູ້ຊົມ ເຮົາກໍເຫຼົາໄປໄດ້ອັນໜຶ່ງລະ ຍັງອີກກ້ານທີສອງ. ເອົາ ນີ້ ເຈົ້າກ່ອນ ກ້ານໜຶ່ງ. ຂອບໃຈ. ທ່ານຜູ້ຊົມ ຕັດເຄິ່ງ. ບໍ່ແມ່ນ ຫັກເອົາ. ມາ ເຮົາກໍທຳການຫັກແລ້ວລະ. ເຮົາຕ້ອງບິດບ້ຽວໃຫ້ມັນງໍ ແລະ ໃຫ້ກັບມັນຊື່ກັນ. ເອົາ ຫັກຊ້ຳທ່ານຜູ້ຊົມ. ເສັດ ຊິໄດ້ກິນ. ຢ່າມັນ ໄດ້ລະທ່ານຜູ້ຊົມ. ແຊບບໍ່? ແຊບເນາະ. ແລ້ວໆກະຊິມ. ເອົາເດີພີ່ນ້ອງ ເພື່ອເອົາຕົວລອດຢູ່ປ່າ. ນີ້ ມີໄວ. ເຮົາກໍບໍ່ມີບ່ວງເນາະ ເຮົາກໍເລີຍຊິໃຊ້ເປັນມີດແທນ. ຈະກັອບປີ້ເນາະ ມັນອັນຕະລາຍ. ອັນຕະລາຍ ເພື່ອມັນບາດປາກຂອງເຮົານີ້ ເພື່ອມັນຮ້ອນປາກ. ສົດໄດ້ບໍ່? ຜູ້ຊົມ ນ້ຳແກງ ເພື່ອເອົາຕົວລອດຢູ່ປ່າເນາະ ເຮົາກິນແບບນີ້ ເພາະວ່າມັນບໍ່ມີຫຍັງເລີຍ ມັນມີແຕ່ໝີ່ ທີ່ເຮົາແປນ ເກັບໄດ້ເນາະ ເກັບໄດ້ ຈ້າ ບໍ່ແມ່ນຊື້ເດ້ ເກັບໄດ້ຈາກຮ້ານຂ້າງເຮືອນ. ຍຸງຫຼາຍທ່ານຜູ້ຊົມ. ໝີ່ຍົວ ໆ ແຊບບໍ່? ແຊບເນາະທ່ານຜູ້ຊົມ. ກິນບໍ່ເບິດເດ້ນີ້ ໃຫ້ຄົນມາກິນນຳ. ຖ້າຢາກໃຫ້ເຮົາເຮັດຄລິບຫຍັງກໍກົດຕິດຕາມໃຫ້ເຮົາທັງສອງແດ່ ແລະກະກົດໄລ້ ແລະກົດແຊໃຫ້ເຮົາ ເພື່ອໃຫ້ເຮົາບໍ່ຄຽດ. ມັນຮ້ອນ. ມາເດີທ່ານຜູ້ຊົມ ຝາກກົດຕິດຕາມແດ່ເດີ. ນີ້ທ່ານຜູ້ຊົມ ມາ ຊິມາທຳການເຕັ້ນ. ມີແຕ່ພວກຊຽນເຮັດໄດ້. ຊຽນປັກມື. ທ່ານຜູ້ຊົມ. ເຮືອນມີບໍ່ກິນເນາະ ມາກິນຢູ່ປ່າ ມັນຈະເປັນຕາແຊບ ແລະກໍລຳບາກ ເພື່ອໃຫ້ມັນມ່ວນ. ແຊບບໍ່? ໜ້ອຍໜຶ່ງເນາະ. ມື້ໜ້າຊິຕົ້ມເປັດໃຫ້ກິນ ຊິໄປລັກເປັດເຂົາເຈົ້າມາ. ຢາກໃຫ້ເຮົາເຮັດເມນູຫຍັງກໍຄອມເມັນມາເລີຍ. ມັນຮ້ອນ ມັນຮ້າຍ. ມັນຕີປາກເຮົາ ທ່ານຜູ້ຊົມ ກັດກົ້ນຜົມ. ເປັນຕາແຊບຂະໜາດນີ້ ແນວໃດ ແນວໃດ ແນວ. ຮ້ອນໆ ບໍ່ມີເຢັນ ມີ ມັນຍັງຮ້ອນຢູ່ເນາະ. ຮ້ອນໄດ້ທຸກ 4 ຊົ່ວໂມງ ເພາະວ່າດັງໄຟປະໄວ້. ແຊບເນາະ ກິນແນວນີ້ ບໍ່ເຊື່ອລະລອງເນາະ. ຮ້ອນ. ກິນກ່ອນເນາະ. ຈະແມ່ນມັກຫຼາຍຄວາມທຸກນີ້ ແຕ່ກໍມີຄວາມສຸກເນາະ ມາກິນແບບນີ້. ຄັນຢູ່ເຮືອນ ຢູ່ເຮືອນກໍບໍ່ໄດ້ເຮັດ ອອກມາເຮັດຄລິບໃຫ້ທຸກທ່ານເບິ່ງ. ຊົມ ໝີ່ໄວໆ ສຳເລັດຮູບ. ຄາວໜ້າຊິເອົາໝີ່ລັກໄປກິນຢູ່ເດີ່ນຍົນເນາະ. ແລ້ວເຂົາກໍຖິ້ມກະເປົາລົງມາ ບໍ່ແມ່ນຍົນຕົກ. ເຮົາກໍໄດ້ໝີ່ມາສີ່ຫໍ່. ໃຫ້ດູທຳມະຊາດ ທ່ານຜູ້ຊົມ. ແບ່ກໍເອົາຕົວລອດໄດ້ແລ້ວ ດ້ວຍໝີ່ໄວໆ ມັນຊ່ວຍຊີວິດເຮົາ. ອີ່ມ ອີ່ມ ທ່ານຜູ້ຊົມ. ວ່າຊິຫວ່ານແຫເອົາປາ ຫາກວັນສິນເນາະທ່ານຜູ້ຊົມ ຖືກວັນເສົາ. ມື້ໜ້າຊິເຮັດຄລິບຕົ້ມເປັດໃຫ້ເບິ່ງ ຕົ້ມເປັດ ໂດຍການໄປລັກເປັດເຂົາເຈົ້າມາຕົ້ມ ຖ້າຕົ້ມເປັດຕົ້ມໄກ່ຕິ ຫຍັງ ລາບງົວແບບນີ້ນະ ເຮົາຊິກິນໃຫ້ຜູ້ທ່ານເບິ່ງ ແລະ ຄອມເມັນມາໂລດ ຖ້າໃຜຢາກໃຫ້ເຮົາກິນນະ. ຮ້ອນ. ສົມ ຖ້າບໍ່ມີດອກໄຟ LED ຊ່ວຍເຮົາ ມັນກະບໍ່ມີແນວລອດແລ້ວທ່ານຜູ້ຊົມ ທ່ານຜູ້ຊົມ. ນັ່ງກິນບໍ່ແຊບ ມົດກັດ ຫຼືວ່າຍຸງນີ້ແຫຼະ. ມົດກັດເນາະທ່ານຜູ້ຊົມ. ດີເຈ 100 ເດຊິເບວ. ມື້ນີ້ເຮົາຂໍລາໄປກ່ອນເນາະທ່ານຜູ້ຊົມ. ແມ່ນ ຝາກກົດຕິດຕາມ ແລະກະກົດກະດິ່ງໃຫ້ເຮົາແດ່ ແລະກະກົດແຊກົດໄລ້. ເຮົາພ້ອມທີ່ຈະຈັດໃຫ້ເນາະ ຈັດເຕັມ. ມາ ຂໍລາໄປກ່ອນທ່ານຜູ້ຊົມ ເພື່ອໃຫ້ເຮົາບໍ່ຄຽດ.